ກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍ ໂທ ໂສ. ມື້ນີ້ພວກລູກຫຼານໄດ້ມາແຕ່ງຂັນຫ້າ ຂໍຍໍມືເກົ້າເທົ້າໃສ່ຫົວ ກົ້ມກາບຂໍຂະມາກຳນຳພໍ່ຕູ້ ແລະ ແມ່ຕູ້. ຖ້າຫາກວ່າພວກລູກຫຼານຫາກໄດ້ເຮັດຜິດພາດພັ້ງ ໄປບໍ່ຊ່າງຍ່າງບໍ່ງາມ ໄດ້ຫຼົງປ້ອຍຫຼົງດ່າ ໂກດກຽດຄຽດແຄ້ນໃຫ້ພໍ່ຕູ້ແມ່ຕູ້ ທັງຕໍ່ໜ້າ ແລະ ລັບຫຼັງ ໂດຍເຈດຕະນາກໍດີ ແລະ ບໍ່ເຈດຕະນາກໍດີ ໄດ້ປະພຶດໃນທາງທີ່ບໍ່ຊອບ ໄດ້ຕອກຖ້ອຍຖຽງຄວາມ ໄດ້ຖິ້ມກະບຸງກາຍໜ້າ ໄດ້ຖິ້ມກະຊ້າກາຍຕາ ເຮັດໃຫ້ພໍ່ຕູ້ ແລະ ແມ່ຕູ້ຜູ້ແສນລ້ຳເລີດແສນປະເສີດເສຍອົກຕົກໃຈນ້ຳຕາອອກ ກະຂໍໃຫ້ພໍ່ຕູ້ ແລະ ແມ່ຕູ້ຜູ້ແສນດີ ແລະ ຜູ້ແສນລ້ຳເລີດແສນປະເສີດຂອງລູກຂອງຫຼານ ຂໍຈົ່ງໄດ້ອະໂຫສິກຳໃຫ້ແກ່ພວກລູກພວກຫຼານດ້ວຍເທີ້ນ. ສາທຸ ສາທຸ ສາທຸ. ສຸກສະບາຍດີພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມທີ່ຮັກທຸກໆຄົນເນາະ, ກັບມາພົບພໍ້ກັນອີກແລ້ວ. ມື້ນີ້ດີອົກດີໃຈຫຼາຍພໍ່ແມ່ພີ່ນ້ອງ ທີ່ວ່າຄລິບຂອງຂ້າພະເຈົ້າເນາະ ມີພໍ່ແມ່ພີ່ນ້ອງ ແລະກະພີ່ນ້ອງທັງຄົນລາວເຮົາ ແລະກະພີ່ນ້ອງທັງຝັ່ງໄທ ແລະກະທົ່ວໂລກເນາະ ທີ່ຕິດຕາມຂ້າພະເຈົ້າ ແລະ ໃຫ້ຄວາມສົນໃຈໃນຮີດໃນຄອງເນາະ ໃນບົດພອນອັນມ່ວນໆຂອງຄົນລາວ ຂອງຄົນບ້ານເຮົາເນາະ ຂອງຄົນຢູ່ທາງຝັ່ງລາວເນາະ ຂອງຄົນຢູ່ບ້ານເຮົາ ຄົນຢູ່ເມືອງລາວ ແລ້ວກະເມືອງໄທ ແລ້ວກະທົ່ວໂລກເນາະ ທີ່ຕິດຕາມຂ້າພະເຈົ້າ. ຂ້າພະເຈົ້າເອງກໍເກີດຄວາມດີອົກດີໃຈຫຼາຍເນາະ ທີ່ຄລິບຂອງຂ້າພະເຈົ້າສ້າງຄວາມສຸກໃຫ້ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຂ້າພະເຈົ້າເອງກໍຕ້ອງກາບຂອບອົກຂອບໃຈພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີ່ຫຼີເນາະ, ກາບຂອບໃຈມາຈາກໃຈຈິງຂອງຂ້າພະເຈົ້າເອງເນາະ. ດຽວຫຍັບກ້ອງເຂົ້າໄດ້ນະ ໃກ້ໆກັນ. ຂ້າພະເຈົ້າຊິມາເວົ້າຈັ່ງຊີ້ເນາະ, ພໍດີວ່າຊ່ວງໃກ້ຊິຮອດວັນບຸນປີໃໝ່ນີ້ເນາະ ກະມີການຂໍຂະມາກຳພໍ່ຕູ້ແມ່ຕູ້ເນາະ, ຖ້າວ່າເຮົາໄດ້ລ່ວງເກີນ ໄດ້ເຮັດອັນໃດທີ່ວ່າບໍ່ດີບໍ່ງາມກັບເພິ່ນ, ບໍ່ແມ່ນແຕ່ວ່າບຸນສົງການພີ່ນ້ອງ, ວັນອື່ນເຮົາກໍສາມາດເຮັດໄດ້ ແລ້ວແຕ່ວ່າມີໂອກາດ ແລະກະມີເວລາເນາະ. ແຕ່ຖ້າວ່າເຮັດຊ່ວງສົງການ ຫຼືວ່າຖ້າເອົາມື້ດີແທ້ເນາະ ເພິ່ນກະຊິມີຢູ່ໃນປະຕິທິນລາວເຮົາເນາະ, ເອົາມື້ງາມຍາມດີ ມື້ 1 ຄ່ຳບໍ່ ຫຼືວ່າ ຂ້າພະເຈົ້າກໍບໍ່ຈື່ເນາະ 1 ຄ່ຳບໍ່ ຫຼືວ່າ 3 ຄ່ຳ ຫຼືວ່າ 11 13 ຄ່ຳ ຊິມີຢູ່ໃນນີ້ ກໍໄປຊອກເບິ່ງເອົາເນາະ ທີ່ເປັນມື້ງາມຍາມດີເນາະ. ເວລາເພິ່ນເຮັດຫຍັງ ເພິ່ນກໍຊິເອົາມື້ທີ່ວ່າເປັນມຸງຄຸນເນາະ ມັນກໍຊິດີ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະ, ຖ້າວ່າຜູ້ໃດບໍ່ເຊື່ອບໍ່ເຮັດກໍບໍ່ເປັນຫຍັງເນາະ. ອັນນີ້ເພື່ອວ່າຜູ້ທີ່ວ່າມັກ ແລ້ວກໍຢາກເອົາໄປນຳໃຊ້ເນາະ, ເພາະວ່າໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງເນາະ. ເຮົາເຮັດວັນດີ ສິ່ງໃດທີ່ບໍ່ດີກໍຊິກັບກາຍເປັນດີເນາະ. ອັນນີ້ເປັນຄວາມເຊື່ອເນາະ, ເປັນຄວາມເຊື່ອມາແຕ່ໃດເນາະ ວ່າເຮັດມື້ງາມ ເຮັດບໍ່ວ່າຈະຂຶ້ນເຮືອນໃໝ່ບໍ່ ເຮັດຫຍັງເນາະ ເພິ່ນຈະເຮັດມື້ງາມຍາມດີເນາະ, ເອົາເປັນມື້ທີ່ວ່າເປັນມຸງຄຸນເນາະ. ແລ້ວເວົ້າໃນເລື່ອງໃນການຂໍຂະມາກຳພໍ່ຕູ້ແມ່ຕູ້ເນາະ, ເມື່ອກ່ອນເນາະ ຕອນຂ້າພະເຈົ້າເອງເນາະ ຍັງນ້ອຍ ກໍບໍ່ໄດ້ເຮັດພີ່ນ້ອງ, ກໍຍັງວ່າ ຖ້າວ່າພໍ່ແມ່ພີ່ນ້ອງລູກຫຼານເນາະ ຜູ້ໃດທີ່ວ່າມີໂອກາດໄດ້ເຮັດນຳພໍ່ຕູ້ແມ່ຕູ້ເນາະ ກໍໃຫ້ເປັນບຸນເປັນກຸສົນ. ຜູ້ໃດໄດ້ເຮັດດີເນາະ ນຳພໍ່ນຳແມ່ ໄດ້ເຮັດຂໍຂະມາກຳເນາະ, ເພາະວ່າຕອນຂ້າພະເຈົ້າຍັງນ້ອຍ ພີ່ນ້ອງກໍບໍ່ມີໂອກາດທີ່ຈະໄດ້ເຮັດເນາະ, ເພາະວ່າດຽວນີ້ພໍ່ແມ່ກໍເສຍໄປແລ້ວເນາະ, ພໍ່ຕູ້ແມ່ຕູ້ກໍເສຍໄປແລ້ວ, ກໍຄຶດກິນແໜງ ແລ້ວກໍຄຶດເສຍໃຈທີ່ຕົວເອງບໍ່ໄດ້ເຮັດ, ເພາະວ່າເມື່ອກ່ອນນີ້ກໍບໍ່ຮູ້ເນາະວ່າມີຄຳຂໍຂະມາກຳ ຫຼືວ່າເຮັດແບບນີ້ເນາະ, ກໍບໍ່ເຄີຍຮູ້ ແລ້ວກໍບໍ່ເຄີຍຮູ້ຄຳເຫຼົ່ານີ້ເນາະ, ກໍຈົນວ່າເພິ່ນເສຍ ກໍກ່ອນວ່າມາຮູ້ຄຳເຫຼົ່ານີ້ເນາະ. ອັນແຕ່ວ່າຜູ້ໃດເນາະທີ່ວ່າມີໂອກາດເນາະ ກໍເອົາໄປເຮັດນຳພໍ່ຕູ້ແມ່ຕູ້ ມັນຊິເປັນສິລິມຸງຄຸນ. ຕອນຂ້າພະເຈົ້າຍັງນ້ອຍນີ້ພີ່ນ້ອງ ເວລາພໍ່ຕູ້ແມ່ຕູ້ເພິ່ນເວົ້ານະ ເພິ່ນບອກເພິ່ນສອນເຮົາເນາະ, ເພິ່ນຢາກໃຫ້ລູກຫຼານນີ້ນະເປັນຄົນດີ ຢາກໃຫ້ບອກໄດ້ໃຊ້ຟັງເນາະ, ທີ່ວ່າເພິ່ນຈົ່ມນຳເຮົາ ເພິ່ນເວົ້າໃຫ້ເຮົາດຸໆ ເພິ່ນເວົ້າດ້ວຍຄວາມຮັກ ດ້ວຍຄວາມເປັນຫ່ວງ, ແຕ່ວ່າເຮົາເປັນເດັກນ້ອຍ ເຮົາເປັນລູກເປັນຫຼານ ເຮົານີ້ພັດບໍ່ເຂົ້າໃຈເພິ່ນວ່າຊັ້ນຊະ, ບໍ່ເຂົ້າໃຈວ່າເພິ່ນບອກເຮົານີ້ ເພິ່ນບອກດ້ວຍຄວາມຮັກ ບໍ່ແມ່ນວ່າເພິ່ນຊັງເຮົາ, ເພິ່ນຮັກເຮົາ ເພິ່ນເຖິງບອກ. ຕົວຂ້າພະເຈົ້າເອງເນາະ ກໍຈະບໍ່ປຽບທຽບຄົນອື່ນ, ບໍ່ປຽບທຽບຄົນອື່ນຊິເສຍໃຈເນາະ, ປຽບທຽບຂ້າພະເຈົ້າເອງແຫຼະ. ເວລາພໍ່ຕູ້ແມ່ຕູ້ເວົ້າດຸ ຕົວເຮົາເອງບໍ່ຮູ້ໄດ້ວ່າເຮົາໄດ້ສ້າງບາບສ້າງກຳ ສ້າງເຮັດໃຫ້ເພິ່ນເປັນທຸກ ອັນນີ້ແຫຼະເພິ່ນວ່າເຮົາສ້າງບາບໂດຍທີ່ເຮົາເອງກໍບໍ່ຮູ້ໂຕເນາະ. ເອົາ ພໍ່ຕູ້ແມ່ຕູ້ ເຈົ້າຄືຈົ່ມດຸແທ້ ເຈົ້າຄືເວົ້າດຸແທ້ ເວົ້າແຕ່ຄວາມເກົ່າ ເວົ້າດຸນີ້ນະ ຖ້າເຮົາບໍ່ຈື່ນີ້ ມັນກໍຊິໂພດລະຕິເບາະ? ເວົ້າເຊົ້າເວົ້າສວຍເວົ້າແລງ ແລ້ວວ່າເວົ້າ ເຂົາເຈົ້າເວົ້າດຸຫັ້ນ ເຈົ້າຄືບໍ່ໄປວັດຫັ້ນ ເຈົ້າຄືບໍ່ໄປເທດພຸ້ນ ຊິມາເທດໃຫ້ເຮົາອີ່ຫຍັງ? ໃນຄວາມຄິດຂອງເດັກນ້ອຍພັດຄິດໄປແນວນັ້ນພີ່ນ້ອງ. ແຕ່ວ່າຖ້າໄປແຕະຕ້ອງຈິດໃຈຜູ້ໃດກໍຕ້ອງກາບຂໍໂທດຂໍອະໄພເນາະ ອັນນີ້ເວົ້າຕາມຄວາມເປັນຈິງອີ່ຫຼີ. ເພິ່ນຮັກເຮົາ ເພິ່ນເປັນຫ່ວງເຮົາ ເພິ່ນຢາກໃຫ້ລູກຫຼານຫັ້ນໄດ້ດີ ແຕ່ວ່າຕົວຂ້າພະເຈົ້າເອງກໍບໍ່ເຄີຍຄິດເສຍໃຈ. ຊຸມື້ນີ້ຄຳບອກກ່າວຂອງເພິ່ນເນາະ ສາມາດເອົາມາໃຊ້ເວົ້າໃນປັດຈຸບັນເນາະ ແລ້ວກະເດັກນ້ອຍທີ່ວ່າເກີດໃໝ່ໃຫຍ່ລຸນເນາະ ອາດຈະບໍ່ຮູ້ ມີຫຼາຍໆຄຳທີ່ວ່າຜູ້ເຖົ້າຜູ້ແກ່ເນາະ ຕົວຂ້າພະເຈົ້າເອງໃຫຍ່ມາເທົ່າຊຸມື້ນີ້ ນອກເສຍຈາກໄດ້ຍິນພໍ່ຕູ້ແມ່ຕູ້ບອກກ່າວ ແລະກໍບໍ່ເຄີຍໄດ້ຍິນຄົນອື່ນທີ່ຈະມາເວົ້າໃຫ້ຟັງເລີຍເນາະ ວ່າມັນມີຄຳເຫຼົ່ານີ້ເນາະ ມີຫຼາຍໆຄຳທີ່ພໍ່ຕູ້ແມ່ຕູ້ເພິ່ນຢ້ຳຢູ່ຕະຫຼອດ ແລ້ວເພິ່ນກໍບອກຂ້າພະເຈົ້າຢູ່ຕະຫຼອດ ກະຄັນລືມນີ້ກໍຊິເປັນໄປບໍ່ໄດ້ເນາະ ກໍເດັກນ້ອຍເກີດໃໝ່ໃຫຍ່ລຸນອາດຈະບໍ່ຮູ້ ມີຫຼາຍໆຄຳເນາະ ທີ່ວ່າມີມາແຕ່ປູ່ຍ່າຕາຍາຍຂອງເຮົາເນາະ ກໍພໍ່ຕູ້ແມ່ຕູ້ເພິ່ນສອນເນາະ ເພິ່ນຊິບອກຂ້າພະເຈົ້າ ຊິຢ້ຳຢູ່ຕະຫຼອດວ່າ ຂ້າພະເຈົ້າເອງກໍບໍ່ເຄີຍລືມ ເພາະວ່າບອກຢູ່ຕະຫຼອດເນາະ ເພິ່ນວ່າຄຳເຫຼົ່ານີ້ເນາະ ພໍ່ຕູ້ແມ່ຕູ້ສອນເພິ່ນມາຕັ້ງແຕ່ປູ່ຍ່າຕາຍາຍ ແລະເພິ່ນຫັ້ນກໍສອນພໍ່ຕູ້ແມ່ຕູ້ ແລະພໍ່ຕູ້ແມ່ຕູ້ກໍສອນແມ່ ແລະແມ່ກໍບອກຂ້າພະເຈົ້າ ຢ້ຳຢູ່ຕະຫຼອດ ຕອກຢ້ຳຢູ່ຕະຫຼອດວ່າ ບໍ່ໃຫ້ຫຼົງໃຫ້ລືມເດີລູກ ຄຳນີ້ນະ ມີມາແຕ່ພໍ່ຕູ້ແມ່ຕູ້ ພໍ່ຕູ້ແມ່ຕູ້ກໍສອນເພິ່ນ ແລ້ວເພິ່ນກໍມາສອນຂ້າພະເຈົ້າ ບອກຂ້າພະເຈົ້າອີກເທື່ອໜຶ່ງວ່າ ບໍ່ໃຫ້ລູກຫັ້ນຫຼົງລືມເດີ ຄຳເຫຼົ່ານີ້ ໃຫ້ຈື່ໄປຮອດລູກຮອດຫຼານ ແລ້ວກໍບອກຮອດລູກຮອດຫຼານ ຮອດເຫຼນ ຮອດຕະຫຼອດໄປພຸ້ນແຫຼະ ບໍ່ໃຫ້ຫຼົງໃຫ້ລືມໃນຄຳປູ່ຍ່າຕາຍາຍທີ່ບອກມາ ຄຳເຫຼົ່ານີ້ເນາະ ເພິ່ນຊິບອກຢ້ຳຢູ່ຕະຫຼອດເນາະ ໃຫ້ຮັກ ແລ້ວກໍເປັນຫ່ວງໃນສາສະໜາຂອງເຮົາເນາະ. ຂ້າພະເຈົ້າຈື່ມາຕະຫຼອດ ແລ້ວກໍມີຫຼາຍໆຄຳທີ່ເພິ່ນສອນວ່າ ຄຳນີ້ເດີ ບໍ່ໃຫ້ລູກເດີ ບໍ່ໃຫ້ລູກໃຫ້ຫຼານຫຼົງລືມ ຫຼືວ່າລືມໄປເນາະ ໃຫ້ຈື່ ແລ້ວກໍໃຫ້ຮັກໃຫ້ຫ່ວງໃນສາສະໜາຂອງເຮົາ ບໍ່ໃຫ້ຫຼົງໃຫ້ລືມ ແລ້ວກໍມີຫຼາຍໆຄຳ ດຽວມື້ໜ້າຊິເອົາມາເວົ້າສູ່ຟັງ. ແລ້ວສຳລັບຄຳຂໍຂະມາກຳພໍ່ຕູ້ແມ່ຕູ້ນີ້ ພີ່ນ້ອງ ບາງເທື່ອເຮົາໄດ້ຫຼົງປ້ອຍຫຼົງດ່າເນາະ ຫຼືວ່າໄດ້ຫຼົງອັນໃດທີ່ວ່າເຮັດໄປແຕະຕ້ອງຈິດໃຈເພິ່ນ ບໍ່ວ່າຈະກັບພໍ່ຕູ້ແມ່ຕູ້ ຫຼືກັບພໍ່ກັບແມ່ເນາະ ບາງຄົນເນາະ ສ້າງເຈົ້າກຳນາຍເວນ ເຮັດໃຫ້ພໍ່ແມ່ເສຍອົກຕົກໃຈ ຫຼືວ່າເຮັດໃຫ້ພໍ່ຕູ້ແມ່ຕູ້ຫັ້ນເສຍອົກຕົກໃຈ ໂດຍທີ່ບໍ່ເຈດຕະນາ ເຮົາເອງກໍບໍ່ເຄີຍຮູ້ວ່າໄປແຕະຕ້ອງຈິດໃຈເພິ່ນເນາະ. ບາງເທື່ອບາງລູກບາງຄົນເນາະ ອັນນີ້ຂ້າພະເຈົ້າບໍ່ໄດ້ເວົ້າເບິດທຸກຄົນ ບາງຄົນເນາະ ຫຼືວ່າຕົວຂ້າພະເຈົ້າເອງ ບາງເທື່ອກໍຍັງເວົ້າແບບຊັ້ນ ເຮົາເຮັດໃຫ້ພໍ່ແມ່ເສຍອົກຕົກໃຈ ໂດຍທີ່ເຮົາບໍ່ໄດ້ເຈດຕະນາ ແລ້ວກໍບໍ່ໄດ້ຕັ້ງໃຈ ຈະຕັ້ງໃຈຫຼືບໍ່ຕັ້ງໃຈ ຄວາມຜິດມັນສ່ຳກັນພີ່ນ້ອງ. ຄືຈັ່ງລູກບາງຄົນເນາະ ພໍ່ແມ່ເພິ່ນທຸກຫັ້ນນະ ກໍຊິເວົ້າເນາະ ໂອ້ຍ ຈະເປັນຫຍັງເຮົາຄືເກີດມາທຸກມາຍາກແທ້ ເປັນຫຍັງເຮົາບໍ່ເກີດໄປເປັນລູກຄົນຮັ່ງຄົນມີ ເພິ່ນໄປເປັນຫຍັງມາເກີດເປັນລູກເຈົ້າ ໄປເກີດລູກຄົນທຸກເຮົາລະແມ່ນ ໂອ້ຍ ແລ້ວບັດນີ້ພໍ່ແມ່ເສຍໃຈບໍ່ພີ່ນ້ອງ? ເສຍໃຈໃນເມື່ອລູກຫັ້ນກ່າວຄຳແບບນັ້ນນະ ແລ້ວກໍເຮັດໃຫ້ເພິ່ນນະເກີດຄວາມບໍ່ດີໃຈ. ອັນນີ້ແຫຼະເພິ່ນບອກວ່າເຮົາສ້າງຄວາມທຸກ ສ້າງຄວາມທຸກບົນຄວາມທຸກຂອງຄົນອື່ນເໝືອນກັນ. ອັນນີ້ສ້າງຄວາມທຸກບົນຄວາມທຸກຂອງພໍ່ຂອງແມ່ເນາະ ຄືກັບພໍ່ຕູ້ແມ່ຕູ້ແຫຼະ ເພິ່ນຮ້າຍ ເພິ່ນບອກຫຼານ ຢາກໃຫ້ຫຼານເປັນຄົນດີ ແຕ່ຫຼານຫັ້ນກັບກາຍວ່າບໍ່ຟັງເນາະ ບໍ່ຟັງ ແລ້ວກໍເຮັດໃຫ້ເພິ່ນຫັ້ນເປັນທຸກ. ແລ້ວບັດນີ້ເນາະ ຊິວ່າຈັ່ງໃດ ແລ້ວບັດນີ້ຫັ້ນນະ ໃນເມື່ອວັນສົງການເນາະ ກະຫຼາຍໆຄົນເນາະ ກະໃຫ້ຄວາມສົນໃຈເນາະ ແລະ ຢາກຂໍຂະມາກຳ. ການຂໍຂະມາກຳນີ້ພີ່ນ້ອງ ບໍ່ວ່າຈະຄົນໄດ້ຍິນ ຫຼືເທວະດາໄດ້ຍິນ ຕ່າງກໍມາອວຍໄຊໃຫ້ພອນເນາະ. ບາງເທື່ອເທວະດາເພິ່ນໄດ້ຍິນເຮົາມາກ່າວຄຳມ່ວນໆ ກ່າວຄຳດີໆກັບພໍ່ຕູ້ແມ່ຕູ້ເນື່ອງໃນວັນສົງການນີ້ເນາະ ເທວະບຸດເທວະດາເພິ່ນໄດ້ຍິນກໍ ໂອ້ຍ ລູກຫຼານຕູ້ນີ້ຄືມາດີແທ້ເນາະ ຮູ້ຈັກຂໍຂະມາລາໂທດເນາະ. ບໍ່ວ່າມະນຸດຫຼືເທວະດາໄດ້ຍິນ ຕ່າງກໍກ່າວຄຳອວຍພອນ ກ່າວຄຳດີໃຈເນາະ ທີ່ຄົນເຮົາໄດ້ຍິນກໍດີໃຈເໝືອນກັນພີ່ນ້ອງ. ເພາະວ່າເມື່ອກ່ອນນີ້ຕົວຂ້າພະເຈົ້າກໍບໍ່ເຄີຍຮູ້ເນາະ ຄຳມ່ວນໆ ແຕ່ເຮົາໄດ້ຍິນນີ້ນະ ເຮົາກໍເກີດຄວາມສຸກເໝືອນກັນ ເກີດຄວາມຍິນດີ ແລ້ວກໍເພິ່ງພໍໃຈໃນຄຳເຫຼົ່ານັ້ນພີ່ນ້ອງ. ເທວະດາ ເທວະບຸດເທວະດາເພິ່ນໄດ້ຍິນກໍ ໂອ້ຍ ລູກຕູ້ນີ້ ຫຼານຕູ້ນີ້ ລູກພໍ່ນີ້ແມ່ນີ້ຄືດີເນາະ ມັນໄດ້ຫຼົງຜິດຫຼົງປ້ອຍຫຼົງດ່າໄປ ມັນຮູ້ຈັກຄວາມແທ້ ມາຂໍຂະມາລາໂທດເນາະ ເພິ່ນກໍຊິອະນຸໂມທະນາບຸນ ແລ້ວກໍໃຫ້ພອນເຮົາ ກໍຊິເປັນສິລິມຸງຄຸນຕື່ມໄປອີກ. ແລ້ວກະພີ່ນ້ອງ ເພາະວ່າເວລາເຮົາບອກຕໍ່ສິ່ງດີໆໃຫ້ແກ່ຄົນອື່ນນີ້ນະພີ່ນ້ອງ, ພີ່ນ້ອງຮູ້ບໍ່ວ່າມັນເປັນບຸນເປັນກຸສົນ? ແລ້ວກະເລື່ອງໄປວັດໄປວາເໝືອນກັນ, ບໍ່ວ່າຈະພະເນາະ ເວລາເພິ່ນນະ ເພິ່ນບອກບຸນທາງເຟສບຸກເນາະ ເພິ່ນມີການແຊກັນຫຍັງ ພີ່ນ້ອງແຊນຳເພິ່ນໄດ້ບຸນ, ໄດ້ບຸນເພາະວ່າຫຍັງ? ໃນເມື່ອເຮົາຮູ້ບຸນນີ້ເນາະ ເຮົາເອງກໍເກີດຄວາມສຸກ, ໃນເມື່ອເຮົາແຊໄປໃຫ້ຄົນອື່ນ ຄົນອື່ນກໍເກີດຄວາມສຸກເໝືອນກັນເນາະພີ່ນ້ອງ. ແຕ່ຖ້າວ່າເຮົາຮູ້ເລື່ອງທີ່ວ່າບໍ່ດີເນາະ ເຂົາກໍບອກເຮົາ, ໃນເມື່ອເຂົາບອກເຮົາແລ້ວ ເຮົາກໍເກີດຄວາມເປັນທຸກເນາະ. ໃນເມື່ອເກີດຄວາມເປັນທຸກແລ້ວກໍຢູ່ບໍ່ໄດ້ ກິນບໍ່ເປັນ ເອົາໄປແບ່ງໃຫ້ໝູ່ອີກຄວາມທຸກນັ້ນ. ໃນເມື່ອໝູ່ໄດ້ຮັບຄວາມທຸກຈາກເຮົາ ບໍ່ຈັກປ້ອຍ ບໍ່ຈັກດ່າ ບໍ່ຈັກເວົ້າແນວບໍ່ດີ ລະບອກຕໍ່ໆກັນໄປເນາະ, ບໍ່ແມ່ນສ້າງຄວາມທຸກແຕ່ເຮົາຜູ້ດຽວ, ສ້າງຄວາມທຸກໃຫ້ແກ່ເຮົາ ແລ້ວກໍສ້າງຄວາມທຸກໃຫ້ແກ່ຄົນອື່ນອີກພີ່ນ້ອງ. ບໍ່ແມ່ນວ່າສ້າງຄວາມສຸກໃຫ້ໂຕ ແລ້ວສ້າງຄວາມທຸກໃຫ້ຄົນອື່ນ. ອັນນີ້ໂຕເອງກໍໄດ້ທັງຄວາມທຸກ ແລ້ວກໍໝູ່ໄດ້ທັງຄວາມທຸກ. ອັນນີ້ກໍເລີຍເປັນບາບໂດຍທີ່ວ່າບໍ່ໄດ້ເຈດຕະນາ. ເພາະສະນັ້ນ ເວລາເພິ່ນແຊເລື່ອງລາວດີໆບົນເຟສບຸກ ບໍ່ວ່າຈະການທຳບຸນບໍ່ ການທຳບຸນຢູ່ວັດນັ້ນວັດນີ້ ໂທດ ການທຳບຸນຢູ່ວັດນັ້ນວັດນີ້ເນາະ ຫຼືວ່າມີການແຊກັນເນາະ ເພິ່ນເຮັດບຸນ ເພິ່ນຫຼໍ່ພະບໍ່ ຫຼໍ່ອີ່ຫຍັງຊີ້ນະ ຂ້ຽວແຊພີ່ນ້ອງ ມັນຊິໄດ້ເປັນບຸນເປັນກຸສົນ. ເໝືອນເມື່ອເຮົາຮູ້ບຸນແລ້ວເນາະ ເຮົາອີ່ມບຸນແລ້ວ ເຮົາດີໃຈແລ້ວທີ່ເຮົາໄດ້ເຫັນເນາະ ກໍຖືວ່າເປັນບຸນເປັນກຸສົນເຮົາ. ເຮົາແຊຕໍ່ໄປຄົນອື່ນ ເຮົາກໍແຮ່ງຊິໄດ້ບຸນຕື່ມ. ອັນນີ້ກໍເໝືອນກັນພີ່ນ້ອງ ໃນເມື່ອເຮົາ ບາງຄົນເນາະພີ່ນ້ອງ ບໍ່ແມ່ນທຸກຄົນດອກ ແຕ່ວ່າທີ່ຂ້າພະເຈົ້າຮູ້ມາ ບາງຄົນເກີດໄດ້ໃຫຍ່ມາບໍ່ເຄີຍໄດ້ຍິນເໝືອນກັນ. ຂ້າພະເຈົ້າຢູ່ມາເທົ່າຊຸມື້ນີ້ ຂ້າພະເຈົ້າເອງກໍບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຍິນການບອກເລົ່າເນາະ. ໃນເມື່ອອັນນີ້ມັນຖືວ່າເປັນບຸນວາສະໜາພີ່ນ້ອງ ເມື່ອກ່ອນເຮົາບໍ່ຮູ້ ຖືວ່າບຸນເຮົາບໍ່ທັນຮອດ ເວລາບໍ່ທັນຮອດ ບຸນເຮົາບໍ່ທັນມາເຖິງ. ໃນເມື່ອເຮົາຮູ້ແລ້ວເນາະ ໃນເມື່ອເຮົາຮູ້ແລ້ວ ໃນເມື່ອເຮົາຮູ້ສິ່ງທີ່ດີໆ ແລ້ວເຮົາເຮັດໃຫ້ເຮົານີ້ກໍມີຄວາມສຸກເນາະ. ສົມມຸດວ່າໄດ້ໄປຍິນຄຳອວຍພອນບໍ່ ຍິນຄຳຫຍັງມ່ວນໆ ຂະໜາດເຮົາໄດ້ຍິນນີ້ນະ ເຮົາຍັງເກີດຄວາມຢູ່ເຢັນເປັນສຸກ ເກີດຄວາມດີໃຈ. ແລະຖ້າເຮົາແບ່ງຄວາມດີໃຈອັນນີ້ໄປໃຫ້ໝູ່ ໝູ່ຫັ້ນໄດ້ຄວາມດີໃຈ ໄດ້ຄວາມແບບປະທັບໃຈກັບເຮົາຫັ້ນນະ ບໍ່ແມ່ນໄດ້ບຸນແຕ່ເຮົາ ໝູ່ກໍໄດ້ບຸນ ໝູ່ກໍອີ່ມບຸນ ໝູ່ກໍສົ່ງຕໍ່ອີກ ຖືວ່າເປັນບຸນເປັນກຸສົນພີ່ນ້ອງ. ເຮົາໄດ້ສ້າງບຸນໂດຍທີ່ບໍ່ເຈດຕະນາ ສ້າງບຸນໂດຍແບບບໍ່ຮູ້ໂຕເອງ. ອັນນີ້ຄືກັນ ເວລາເພິ່ນເຮັດພະເຮັດຫຍັງເນາະ ເຮັດລະຫຼໍ່ພະບໍ່ ມີການທຳບຸນທຳກຸສົນ ພີ່ນ້ອງຂ້ຽວແຊ ຂ້ຽວເຮຍ ຂ້ຽວຮັບເອົາບຸນເນາະ. ແລ້ວກໍນີ້ເພິ່ນຊິມີບຸນພະເວດພີ່ນ້ອງ ວັນທີ 6 ທີ 7 ຢູ່ທີ່ວັດສີເກີດເນາະ ວັດທີ່ສີເກີດ ທີ່ປະເທດລາວ ຢູ່ທີ່ເມືອງນາຊາຍທອງ. ການໄດ້ແຫ່ບຸນພະເວດນີ້ຖືວ່າເປັນບຸນເປັນກຸສົນພີ່ນ້ອງ. ຂ້າພະເຈົ້າເອງກໍບໍ່ເຄີຍໄດ້ໄປແຫ່ຈັກເທື່ອ ໄດ້ຍິນແຕ່ປູ່ຍ່າຕາຍາຍ ແມ່ຕູ້ແມ່ຕາບອກວ່າ ຜູ້ໃດໄດ້ໄປແຫ່ບຸນພະເວດນີ້ເປັນບຸນເປັນກຸສົນ ໄດ້ນັ່ງນົບພະເວດເຂົ້າເມືອງນີ້ຖືວ່າເປັນບຸນເປັນກຸສົນທີ່ວ່າລ້ຳເລີດປະເສີດ ຫາທີ່ປຽບບໍ່ໄດ້ແຫຼະ ພະເວດນີ້ເນາະ. ບາງຄົນກໍບໍ່ຮູ້ວ່າພະເວດສັນດອນນີ້ຄືຫຍັງເນາະ. ພະເວດສັນດອນນີ້ເປັນຜູ້ຈະເລີນຮຸ່ງເຮືອງດ້ວຍທຳເນາະ ເປັນຜູ້ທີ່ມີລິດມີເດດ ຜູ້ທີ່ຈະເລີນຮຸ່ງເຮືອງດ້ວຍທາງສາສະໜາເນາະ ຜູ້ຈະເລີນຮຸ່ງເຮືອງດ້ວຍທຳ ຫຼືວ່າທຸກສິ່ງທຸກຢ່າງຫັ້ນແຫຼະ ພະເວດນີ້ນະ. ແລ້ວກໍເຮົາໄດ້ນັ່ງນົບພະເວດ ແມ່ຂ້າພະເຈົ້າກໍສອນວ່າ ໄດ້ນັ່ງນົບພະເວດເຂົ້າເມືອງນີ້ເປັນບຸນເປັນກຸສົນແທ້ໆເດີລູກເດີ ວ່າຊັ້ນ. ແລ້ວກໍໄດ້ແຫ່ພະເວດນີ້ເປັນບຸນເປັນກຸສົນ. ເພາະສະນັ້ນພີ່ນ້ອງ ເວລາມີບຸນພະເວດຢູ່ໃສເນາະ ພີ່ນ້ອງຢ່າລືມໄປແຫ່ນຳເພິ່ນ. ພີ່ນ້ອງໄດ້ໄປແຫ່ນຳເພິ່ນນີ້ ຖືວ່າເຮົາໄດ້ແຫ່ ໄດ້ແຫນ ໄດ້ແຫ່ບຸນແຫ່ກຸສົນນຳເພິ່ນ ບຸນມະຫາສານເລີຍພີ່ນ້ອງ. ພີ່ນ້ອງຢ່າສູ່ລືມເດີ ເວລາຢູ່ວັດໃດໆກໍຢ່າເນາະ ທີ່ວ່າເພິ່ນມີການແຫ່ພະເວດເນາະ ຫຼືວ່າອີ່ຫຍັງເຮັດງານບຸນຕ່າງໆນີ້ ເຮົາໄປເນາະ ເທວະບຸດເທວະດາເພິ່ນກໍຊິລົງມາເບິ່ງ ລົງມາເບິ່ງ ແລ້ວເພິ່ນກໍມາຮ່ວມອະນຸໂມທະນາສາທຸບຸນເນາະ ເພິ່ນກໍໃຫ້ພອນເຮົາກ່ອນທີ່ຈະສະເດັດກັບສະຫວັນວິມານເນາະ. ພີ່ນ້ອງຢ່າລືມເດີ ຖ້າຜູ້ໃດ ອັນນີ້ເປັນຄວາມເຊື່ອສ່ວນບຸກຄົນ ຂ້າພະເຈົ້າເອງກໍເຊື່ອມາແຕ່ປູ່ຍ່າຕາຍາຍເນາະ ເວລາເພິ່ນມີງານອີ່ຫຍັງຕ່າງໆ ຢູ່ຕາມວັດຕາມວາເນາະ ເທວະບຸດເທວະດານີ້ເພິ່ນກໍຊິມີການອັນເຊີນເທວະດາລົງມາເນາະ. ເວລາເທວະດາລົງມາເນາະ ເພິ່ນເຫັນລູກຫຼານລາວເຮົາ ລູກຫຼານຊາວລາວຊາວໄທເຮົາ ມາທຳບຸນທຳກຸສົນເນາະ ເພິ່ນກໍຊິອະນຸໂມທະນາສາທຸບຸນ ແລ້ວໃຫ້ພອນເຮົາ ເພິ່ນເຖິງຈະສະເດັດກັບສະຫວັນເນາະ ຫຼືວ່າສະເດັດກັບວິມານນັ້ນເອງເນາະ ກໍໃຫ້ເປັນບຸນເປັນກຸສົນ. ອັນນີ້ກໍເໝືອນກັນ ເຮົາເຮັດດີກັບພໍ່ກັບແມ່ ພີ່ນ້ອງເຮັດໄປໂລດ ບໍ່ເສຍຫາຍ. ຫຼືວ່າລູກຫຼານບາງຄົນເນາະ ທີ່ວ່າຂ້າພະເຈົ້າກໍເວົ້າບາງບຸກຄົນເນາະ ທີ່ວ່າອາດຈະໄດ້ຫຼົງປ້ອຍຫຼົງດ່າ ໄດ້ເຮັດໃຫ້ພໍ່ແມ່ເສຍໃຈ ບໍ່ວ່າຈະເຈດຕະນາ ຫຼືວ່າບໍ່ເຈດຕະນາເນາະ ເຮັດຜິດກັບພໍ່ຕູ້ແມ່ຕູ້ນີ້ເນາະ. ພໍ່ຕູ້ແມ່ຕູ້ບາງຄົນນີ້ ຂ້າພະເຈົ້າເຫັນມາແລ້ວພີ່ນ້ອງ ຂ້າພະເຈົ້າບໍ່ປຽບທຽບຄົນອື່ນນີ້ ຂ້າພະເຈົ້າເຫັນມາອີ່ຫຼີ. ເວລາລູກກ່າວຄຳແບບຊີ້ນະ ນ້ຳຕາອອກ ນ້ຳຕາອອກ ບໍ່ແມ່ນຍ້ອນຫຍັງ ດ້ວຍຄວາມປຶ້ມ ແລ້ວກໍດີໃຈ ບໍ່ຄິດວ່າລູກຫຼານຊິມາກ່າວຄຳດີໆ ກ່າວຄຳມ່ວນໆ. ເວລາເຮົາຂໍອະໂຫສິກຳ ຂໍອະໂຫສິກຳເຈົ້າກຳນາຍເວນນຳພໍ່ຕູ້ແມ່ຕູ້ ພີ່ນ້ອງ ເຮົາຈະຕ້ອງກ່າວຄຳມ່ວນໆ ກ່າວຄຳທີ່ເປັນມົງຄຸນເນາະ. ຂ້າພະເຈົ້າເອງເນາະ ກໍຄັດສັນເລືອກເອົາຄຳທີ່ດີໆ ແລ້ວກໍເປັນມົງຄຸນ. ບາງຄົນຫັ້ນນະ ບາງຄົນນີ້ລະ ເວລາເຮົາຂໍອະໂຫສິກຳນຳພໍ່ຕູ້ແມ່ຕູ້ເລີຍເນາະ ບາງເທື່ອເພິ່ນກໍອາດຈະຍັງແຄ້ນຢູ່ເນາະ ຍັງແຄ້ນແບບວ່າຍັງດີໃຈ ແບບວ່າບໍ່ແມ່ນແຄ້ນທີ່ວ່າແຄ້ນໂກດກຽດຄຽດແຄ້ນເດ້ ແບບແຄ້ນທີ່ແບບລູກຫຼານກ່າວຄຳດີໆ ກ່າວຄຳມ່ວນໆ ກ່າວຄຳຍ້ອງຍໍກັບຕົວເອງຫັ້ນນະ ເກີດຄວາມດີໃຈ ເກີດຄວາມປະທັບໃຈ ຈາກທີ່ກຳລັງຄຽດ ກຳລັງໂກດກຽດຄຽດແຄ້ນ ຄວາມເຫຼົ່ານັ້ນບໍ່ມີຫຼົງເຫຼືອຢູ່ໃນຈິດໃນໃຈເລີຍເນາະ. ແລ້ວກະບາງເທື່ອແຄ້ນອາດຈະບໍ່ຮູ້ຮອດຈະອວຍພອນວ່າຈະເວົ້າແນວໃດ ແບບຕື້ນຕັນຢູ່ກັບຄວາມປຶ້ມປີຕິ. ອັນນັ້ນແຫຼະເພິ່ນບອກວ່າ ເວລາມະນຸດເຮົາໄດ້ຍິນເນາະ ຕ່າງກໍສະແດງຄວາມຍິນດີ. ເທວະດາ ເທວະບຸດເທວະດາເພິ່ນໄດ້ຍິນເນາະ ເພິ່ນກໍມາຮ່ວມອະນຸໂມທະນາສາທຸບຸນນຳເຮົາເນາະ ກໍເປັນບຸນເປັນກຸສົນ. ດັ່ງນັ້ນເນາະ ເວລາຂໍຂະມາກຳພໍ່ຕູ້ແມ່ຕູ້ເນາະ ໃນວັນສົງການນີ້ເນາະ ຂ້າພະເຈົ້າຊິມາຢ້ຳອີກເທື່ອໜຶ່ງເນາະ ຖ້າວ່າບາງຄົນທີ່ວ່າບໍ່ຈື່ເນາະ ເຮົາກໍຊິແຕ່ງຂັນຫ້າເນາະ ກໍຊິມີດອກໄມ້ຫ້າຄູ່ ທຽນຫ້າຄູ່ ຖ້າວ່າເປັນໄປໄດ້ກໍເລືອກວັນທີ່ເປັນມົງຄຸນເນາະ ວັນທີ່ເປັນມົງຄຸນ 1 ຄ່ຳບໍ່ ຫຼືຂ້າພະເຈົ້າບໍ່ຈື່ເນາະ 1 ຄ່ຳ 3 ຄ່ຳ 11 ຄ່ຳ 13 ຄ່ຳບໍ່ ຫຼືຫຍັງ ໄປເບິ່ງໃນປະຕິທິນເນາະ ລາວເຮົາເພິ່ນຊິມີປະຕິທິນລາວເຮົາເນາະ ວັນໃດດີ ວັນມື້ໃດງາມຍາມດີ. ແຕ່ວ່າຖ້າເລືອກບໍ່ໄດ້ເນາະ ບາງຄົນລູກເຕົ້າບໍ່ມີໂອກາດ ບໍ່ມີເວລາກັບວັນທີ່ວ່າມາເນາະ ບາງເທື່ອມາຫາພໍ່ຫາແມ່ມັນບໍ່ເໝາະສົມ ກໍເອົາວັນອື່ນກໍໄດ້. ອັນນີ້ມັນຂຶ້ນກັບຄວາມສະດວກຂອງເຮົາ ເຮົາຊິໄປເລືອກເອົາທັງໝົດກໍບໍ່ໄດ້ເນາະ ອັນນີ້ແລ້ວແຕ່ຄວາມສະດວກຂອງໃຜຂອງລາວ. ເຮົາກໍແຕ່ງຂັນຫ້າມາ ທຽນຫ້າເຫຼັ້ມ ດອກໄມ້ຫ້າຄູ່ເນາະ ອາດຈະມີເງິນ ມີຜ້າ ມີແພ ທີ່ວ່າມາຂໍຂະມາ ແລ້ວເຮົາກໍຈະກ່າວຄຳເຫຼົ່ານີ້ເນາະ ແຕ່ງຂັນຫ້າ ແລ້ວກໍກ່າວຄຳເຫຼົ່ານີ້ ເປັນຫວັດນະພີ່ນ້ອງ ບໍ່ຄ່ອຍສະບາຍ. ແລ້ວເຮົາກໍຊິບອກວ່າ ກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍໂທໂສເນາະ ເຮົາຊິເວົ້າແລ້ວ ແລ້ວກໍມື້ນີ້ພວກລູກຫຼານທັງຫຼາຍເນາະ ກໍຊິມີຫຼາຍຄົນ ມື້ນີ້ ກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍໂທໂສ ມື້ນີ້ພວກລູກຫຼານທັງຫຼາຍໄດ້ມາແຕ່ງຂັນຫ້າ ຂໍຍໍມືເກົ້າເທົ້າໃສ່ຫົວ ກົ້ມກາບພໍ່ຕູ້ ແລະ ແມ່ຕູ້ ຜູ້ລ້ຳເລີດ ຜູ້ປະເສີດຂອງລູກຂອງຫຼານທັງຫຼາຍນີ້. ພວກລູກໄດ້ມາຂໍຂະມາ ໄດ້ມາແຕ່ງຂັນຫ້າເນາະ. ຖ້າຫາກວ່າພວກລູກຫາກໄດ້ເຮັດຜິດພາດພັ້ງໄປ ບໍ່ຊ່າງຢ່າງບໍ່ງາມ ໄດ້ຫຼົງປ້ອຍຫຼົງດ່າ ໂກດກຽດຄຽດແຄ້ນ ທັງຕໍ່ໜ້າ ແລະ ລັບຫຼັງ ໂດຍເຈດຕະນາ ແລະ ບໍ່ເຈດຕະນາກໍດີ ໄດ້ປະພຶດໃນທາງທີ່ບໍ່ຊອບ ໄດ້ຕອກຖ້ອຍຖຽງຄວາມ ໄດ້ເຕະກະບຸງກ່າຍໜ້າ ໄດ້ເຕະກະຊ້າກ່າຍຕາ ເຮັດໃຫ້ພໍ່ຕູ້ແມ່ຕູ້ເສຍອົກຕົກໃຈນ້ຳຕາອອກ ກໍຂໍໃຫ້ພໍ່ຕູ້ແມ່ຕູ້ຜູ້ແສນດີ ແລະ ແສນລ້ຳເລີດ ແສນປະເສີດຂອງລູກຂອງຫຼານ ຂໍຈົ່ງໄດ້ອະໂຫສິກຳໃຫ້ແກ່ພວກລູກພວກຫຼານດ້ວຍເທີ້ນ. ແລ້ວກໍສາທຸ ສາທຸ ສາທຸ ແລ້ວເຮົາກໍຊິຍໍໃສ່ຫົວ ຍໍໃສ່ຫົວ ແລ້ວເຮົາກໍ ຖ້າເພິ່ນບໍ່ເວົ້າວ່າອະໂຫສິກຳ ເຮົາກໍຖາມໂລດວ່າ ພໍ່ຕູ້ແມ່ຕູ້ ເຈົ້າອະໂຫສິກຳໃຫ້ເຮົາບໍ່? ຖ້າເພິ່ນວ່າ ເອີ ອະໂຫສິກຳໃຫ້ ຫຼືວ່າເພິ່ນວ່າ ເອີ ກະໃຫ້ເຈົ້າອວຍໄຊໃຫ້ພອນໃຫ້ລູກໃຫ້ຫຼານແດ່ ປີໃໝ່ອວຍໄຊໃຫ້ພອນລູກຫຼານແດ່ ໃຫ້ຢູ່ດີມີແຮງ ເຮົາກໍຊິເວົ້າໄປເນາະ ແລ້ວກໍໃຫ້ເພິ່ນເອົາຜ້າແພລູບຂຶ້ນໃຫ້ພອນເນາະ ກໍຊິເປັນສິລິມົງຄຸນແກ່ເຮົາເນາະ. ອັນນີ້ເປັນຄວາມເຊື່ອບຸກຄົນເນາະພີ່ນ້ອງ ຖ້າວ່າຜູ້ໃດບໍ່ເຊື່ອ ຄິດວ່າເຮັດແລ້ວມັນບໍ່ດີ ກໍບໍ່ເຮັດ ກໍບໍ່ມີໃຜວ່າ ແລ້ວກໍບໍ່ວ່າກັນພີ່ນ້ອງ. ອັນນີ້ຂ້າພະເຈົ້າ ອັນນີ້ເປັນຄວາມເຊື່ອ ເປັນຄວາມເຊື່ອເນາະ ມີມາແຕ່ປູ່ຍ່າຕາຍາຍ ທີ່ວ່າເພິ່ນເຮັດແລ້ວເພິ່ນວ່າມັນດີ ເຮົາກໍວ່າດີຕາມເພິ່ນເນາະພີ່ນ້ອງ. ອັນນີ້ກໍເອົາມາເລົ່າສູ່ພີ່ສູ່ນ້ອງຟັງເນາະ ຫວັງວ່າຄລິບຂອງຂ້າພະເຈົ້າຄົງຈະສ້າງຄວາມສຸກໃຫ້ພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມບໍ່ຫຼາຍກໍໜ້ອຍເນາະ. ແລະກະປີໃໝ່ຟ້າໃໝ່ເນາະ ໄປຫຼິ້ນໄປທ່ຽວ ໄປຫຼິ້ນນ້ຳຫຼິ້ນໃນຕາມຖະໜົນຫົນທາງ ພີ່ນ້ອງໝົດສູ່ຄົນກໍຢ່າລືມພາກັນເນາະ ລະມັດລະວັງໃນການຫຼິ້ນການທ່ຽວ ຫຼິ້ນທ່ຽວກະທ່ຽວໃຫ້ມີສະຕິເນາະພີ່ນ້ອງ. ແລ້ວກະມາຖ່າຍຄລິບມາຖ່າຍນີ້ເນາະ ຂ້າພະເຈົ້າເອງກໍບໍ່ມີອີ່ຫຍັງທີ່ຈະມອບໃຫ້ພີ່ໃຫ້ນ້ອງເນາະ ເນື່ອງໃນວາລະໃກ້ຊິຮອດວັນບຸນປີໃໝ່ນີ້ ຂ້າພະເຈົ້າເອງຂໍໃຫ້ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ຢູ່ເຢັນເປັນສຸກເນາະ ບັງເກີດໂຊກລາບ ບັງເກີດຄວາມມັ່ງຄັ່ງລ່ຳລວຍ ຢູ່ດີມີແຮງ ຢູ່ເຢັນເປັນສຸກ ປະສົບແຕ່ຄວາມສຸກຄວາມຈະເລີນ ສຸກໃດທີ່ປະເສີດ ສຸກໃດທີ່ວ່າປະເສີດ ພອນໃດທີ່ເພິ່ນວ່າລ້ຳເລີດເນາະ ຈົ່ງເກີດແກ່ທ່ານຜູ້ຊົມໝົດທຸກຄົນ. ຂໍໃຫ້ເທບພະຍາດາເຈົ້າທຸກພະອົງໄດ້ໂປດອຳນວຍຜົນປະທານພອນ ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ຢູ່ເຢັນເປັນສຸກ ມີແຕ່ຄວາມສຸກຄວາມຈະເລີນດ້ວຍເທີ້ນ. ສຸກໃດທີ່ປະເສີດ ພອນໃດໆທີ່ລ້ຳເລີດ ຈົ່ງໄດ້ບັງເກີດແກ່ທຸກຄົນ. ສຳລັບມື້ນີ້ລາໄປກ່ອນ ບາຍບາຍ.